ສະບາຍດີທຸກຄົນ ສະບາຍດີ FC ທີ່ເພິ່ນຖາມມານີ້. ເພິ່ນຖາມມາວ່າ ລົດໄຮບຣິດມີຈັກປະເພດ, ແຕ່ລະປະເພດໃຊ້ງານແບບໃດ? ຕໍ່ກັບຄຳຖາມນີ້ ພວກເຮົາຂໍຍົກຂຶ້ນຕົວຢ່າງຢູ່ຫ້າປະເພດເນາະ. ປະເພດທີໜຶ່ງແມ່ນຈະເປັນ MHEV ເນາະ, ຖືວ່າເປັນມໍເຕີເສີມ, ເອີ້ນວ່າເປັນລົດທີ່ນຳໃຊ້ມໍເຕີໄຟຟ້າ ຫຼືວ່າແບັດໄຟຟ້ານ້ອຍເນາະ, ຂະໜາດນ້ອຍ, ທີ່ວ່າມັນຈະຊ່ວຍເວລາທີ່ເຮົາຕິດຈັກຫັ້ນ, ແບບຫຼັງຈາກຕິດຈັກແລ້ວນີ້ ມໍເຕີໂຕນີ້ຈະບໍ່ທຳງານເນາະ. ເຊິ່ງວ່າລົດໄຮບຣິດປະເພດນີ້ມັນຈະບໍ່ສາມາດຂັບເຄື່ອນໂດຍມໍເຕີໄຟຟ້າຢ່າງດຽວເນາະ, ມັນຈະຊ່ວຍປະຢັດນ້ຳມັນສ່ວນໃດສ່ວນໜຶ່ງຫັ້ນເທົ່ານັ້ນ. ປັດຈຸບັນນີ້ເຮົາມັກພົບເຫັນແມ່ນຢູ່ໃນອັນ Suzuki Swift ເນາະ, MHEV ຫັ້ນ ຫຼືວ່າອັນ Honda City ມີບາງລຸ້ນແມ່ນເພິ່ນໃສ່ໂຕອັນໄຮບຣິດລຸ້ນນີ້. ລົດໄຮບຣິດປະເພດທີສອງແມ່ນອັນຈະມີມໍເຕີໄຟຟ້າເນາະ, ມັນຈະເຮັດວຽກຮ່ວມກັບເຄື່ອງຈັກລົດນີ້ແບບທຳງານແບບອັດຕະໂນມັດເນາະ, ເຊິ່ງວ່າມັນຈະສາມາດຊ່ວຍມໍເຕີແລ່ນໄດ້ໄລຍະທາງໃດໜຶ່ງ, ຫຼັງຈາກນັ້ນແມ່ນອັນມັນຈຶ່ງແລ່ນດ້ວຍເຄື່ອງຈັກເນາະ, ແລ້ວກໍມັນກໍມີລະບົບສາກໄຟອັດຕະໂນມັດເຂົ້າກັບແບັດເຕີຣີໂຕນັ້ນ. ເຊິ່ງວ່າລຸ້ນນີ້ມັນມັກພົບເຫັນຢູ່ບ້ານເຮົາຫຼາຍເນາະ, ສ່ວນຫຼາຍມັນຈະໃຊ້ຢູ່ໃນປະເພດຂອງ Camry ເນາະ. ໄຮບຣິດປະເພດສາມນີ້ແມ່ນເອີ້ນວ່າ Plug-in Hybrid ເນາະ, ເຊິ່ງວ່າລຸ້ນນີ້ມັນຈະເປັນລະບົບໄຮບຣິດຄືກັນ, ເຮົາສາມາດສາກໄຟຢູ່ຕາມບ້ານເຮືອນໄດ້ເນາະ. ລຸ້ນນີ້ມັນຈະສາມາດແລ່ນດ້ວຍມໍເຕີໄຟຟ້າພຽງຢ່າງດຽວນີ້ປະມານ 30 ຫາ 100 ກິໂລແມັດເນາະ. ຫຼັງຈາກນັ້ນມັນຈຶ່ງຄ່ອຍທຳງານດ້ວຍເຄື່ອງຈັກ. ສຳລັບລຸ້ນນີ້ແມ່ນຈະມີ ປັດຈຸບັນແມ່ນອັນມີ Mitsubishi Outlander PHEV ເນາະ, ແລ້ວກໍມີ MG HS PHEV, ຕະກູນ Toyota ແມ່ນມີ Toyota Prius PHEV ເນາະ. ລົດໄຮບຣິດປະເພດທີສີ່ເນາະ ເອີ້ນວ່າ Series Hybrid, ເຊິ່ງເຄື່ອງຈັກນີ້ມີໜ້າທີ່ປັ່ນໄຟສົ່ງໃຫ້ອັນມໍເຕີໄຟຟ້າຢ່າງດຽວເນາະ, ເວລາລົດແລ່ນກໍແລ່ນດ້ວຍມໍເຕີໄຟຟ້າຢ່າງດຽວ. ລົດທີ່ວ່າລຸ້ນທີ່ໃຊ້ອັນໄຮບຣິດລຸ້ນນີ້ປັດຈຸບັນນີ້ແມ່ນມີ Nissan Kicks e-POWER ເນາະ. ລົດໄຮບຣິດປະເພດທີຫ້າເນາະ ເອີ້ນວ່າ Parallel Hybrid. ລົດລຸ້ນນີ້ມັນຈະໃຊ້ມໍເຕີໄຟຟ້າກັບເຄື່ອງຈັກລົດນີ້ເຮັດວຽກພ້ອມກັນເລີຍເນາະ, ມັນຈະເຮັດວຽກທຳງານພ້ອມກັນເລີຍ. ເຊິ່ງວ່າໄຮບຣິດລຸ້ນນີ້ມັນຈະມັກຈະໃຊ້ໃນລຸ້ນຂອງລົດລຸ້ນເກົ່າ ສະໄໝລຸ້ນເກົ່າລຸ້ນທຳອິດເນາະ, ໂດຍສະເພາະແມ່ນ Toyota Prius.